ບໍ່ໃສ່ໝວກກັນນັອກປັບເທົ່າໃດ? ສຸກສະບາຍດີທຸກທ່ານເນາະ. ຄລິບນີ້ຂ້າພະເຈົ້າຈະມາແນະນຳຕອບຄຳຖາມຂອງ FC ທ່ານນີ້. ຫຼາຍຄົນເນາະ ເພິ່ນຖາມມາເນາະວ່າບໍ່ໃສ່ໝວກກັນນັອກນີ້ຖືກປັບເທົ່າໃດ? ໂດຍອີງຕາມມາດຕາທີ 31 ຂອງດຳລັດວ່າດ້ວຍການປັບໃໝຜູ້ລະເມີດກົດຈະລາຈອນທາງບົກ ສະບັບເລກທີ 568/ລບ ປີ 2021 ນັ້ນ ເພິ່ນໄດ້ກຳນົດໄວ້ວ່າ ຜູ້ຂັບຂີ່ ຫຼື ຜູ້ຊ້ອນທ້າຍທີ່ບໍ່ໃສ່ໝວກກັນກະທົບ ຫຼື ໃສ່ໝວກກັນກະທົບ ແຕ່ບໍ່ໃສ່ສາຍຮັດຄາງ ຫຼື ໃສ່ແຕ່ວ່າໃສ່ບໍ່ແໜ້ນ ແມ່ນຈະຕ້ອງຖືກປັບໃໝຜູ້ໜຶ່ງ 50,000 ກີບເນາະ, ໝາຍຄວາມວ່າ 50,000 ກີບຕໍ່ຄົນ. ສະນັ້ນ ຖ້າວ່າເຮົາບໍ່ໃສ່ໝວກກັນກະທົບນີ້ ຜູ້ໜຶ່ງມັນຈະຖືກປັບໃໝ 50,000 ກີບ ຕາມລະບຽບ ຕາມດຳລັດປັດຈຸບັນນີ້ເນາະ. ທ້າຍສຸດນີ້ ຫວັງວ່າຄລິບນີ້ຈະເປັນປະໂຫຍດສຳລັບນັກຂັບຂີ່ລົດຈັກເນາະ. ຖ້າຫາກຜູ້ໃດທີ່ສົນໃຈຢາກສຶກສາ ຫຼືວ່າຢາກດາວໂຫຼດນິຕິກຳກ່ຽວກັບກົດຈະລາຈອນ ແລະ ຄ່າປັບໃໝຕ່າງໆນີ້ ຂ້າພະເຈົ້າໄດ້ສັງລວມໄວ້ຢູ່ໃນ QR code ຕໍ່ໄປນີ້ເນາະ, ສາມາດສະແກນເພື່ອດາວໂຫຼດໄດ້. ຢູ່ໃນນີ້ຈະມີສີ່ນິຕິກຳ.